ຮາຍ ສະບາຍດີຊາວໂລກ. ມື້ນີ້ບ່າວຫີນພາມາເລາະສວນລິນຈີເນາະ ຄືມານຳອ້າຍເພິ່ນເນາະ ຄືອ້າຍເພິ່ນກໍເປັນຄຣີເອເຕີເນາະ ຄຣີເອເຕີມືໃໝ່ຊີ້ນະ. ມື້ນີ້ເພິ່ນພາມາເລາະສວນລິນຈີຂອງເພິ່ນເນາະ. ນີ້ທາງໜ້ານີ້ເນາະ ສວນ ເປັນສວນເລີຍແຫຼະ. ອັນນີ້ເປັນໝາກເງາະເນາະ ຕົ້ນໝາກເງາະ ແລ້ວກະມີລິນຈີປົນເນາະ ເຫັນບໍ່ ແດງໆເລີຍ ກຳລັງສຸກເນາະ ກຳລັງສຸກ ກຳລັງຫວານເດ້. ດຽວຊິລອງຊີມເບິ່ງເນາະ ຈັກໝາກ. ວ້າວ ງາມ. ອັນນີ້ເນາະ ເປັນເຈົ້າຂອງສວນເພິ່ນເນາະ ກະເປັນເຮັດອີ່ຫຍັງເກາະ ຢູທູບນຳແມ່ນເນາະ ຢູທູບ ແລ້ວກະເຟສບຸກ. ດຽວຈະຂຶ້ນຊ່ອງໂປຣໄຟຂອງເພິ່ນຂຶ້ນໃຫ້ເບິ່ງ ແລ້ວຢ່າລືມໄປຕິດຕາມເດີເນາະ ເພາະວ່າຢູ່ໃນຊ່ອງເພິ່ນກະແນະນຳເລື່ອງການເຮັດໄຮ່ເຮັດສວນນີ້ແຫຼະ ແລ້ວກະປູກອີ່ຫຍັງ ລ້ຽງອ້ນລ້ຽງໄກ່ຫຍັງຕ່າງໆຊີ້ນະເນາະ. ພາມາເບິ່ງສວນໝາກເງາະເພິ່ນ ສວນລິນຈີເພິ່ນນະ ກຳລັງເປັນຂາຍນະ ກຳລັງໄດ້ຂາຍ ເພາະວ່າຊ່ວງນີ້ກໍມີແມ່ຄ້າເພິ່ນຊື້ແລ້ວເນາະ ແມ່ນບໍ່? ກຽມ ມີແມ່ຄ້າບາງຄົນມາຊື້ແລ້ວ ແຕ່ວ່າ ຍັງບໍ່ທັນໄດ້ທີ່ ມັນ ແມ່ນແລ້ວເນາະ ຍັງບໍ່ທັນໄດ້ທີ່ເທື່ອ ຖ້າມັນສຸກດີກວ່ານີ້ແຫຼະ ຈະໄດ້ຍົກເລີຍເນາະ. ຍັງບໍ່ທັນຫວານ ຍັງບໍ່ທັນຫວານເທື່ອ. ດຽວຈະ ມັກຕົ້ມກໍກິນໄດ້ແລ້ວ ມັກຕົ້ມ ດຽວຈະພາໄປເລາະເບິ່ງເນາະ ຢູ່ໃນສວນຂອງເພິ່ນນີ້ຈະມີຫຼາຍສ່ຳໃດເນາະ ແລ້ວເພິ່ນກໍຈະຕັດຟືນແມ່ນບໍ່? ແມ່ນ ຕັດແຕ່ງຊີ້ນະ. ດຽວຈະພາໄປເລາະຊົມລິນຈີເນາະ ວ່າງໆແບບນີ້ແຫຼະ ມານັ່ງກິນລິນຈີຂອງເພິ່ນນະ. ວ້າ ນ້ຳຊ່ຳໆເລີຍນີ້ນະ. ໜ່ວຍນີ້ຫວານເລີຍ ປາ. ບັກດົກໆເລີຍ ຄັກໆໆໆ ແບບນີ້ ໜ່ວຍນີ້ຫວານ ແຊບ. ແລ້ວຈະມີຕົ້ນໝາກເງາະເນາະ ຕົ້ນເງາະປົນກັນເນາະ ສະຫຼັບກັນ. ໂອ້ ສວນເພິ່ນກວ້າງດີເວີຍ. ລິນຈີ ໜ່ວຍງາມໆແບບນີ້ເນາະ. ຖ້າມັນສຸກແດງກວ່ານີ້ໜ້າຈະງາມກວ່ານີ້ເນາະ ເພາະຕອນນີ້ມັນຍັງບໍ່ທັນໄດ້ສຸກແດງເທື່ອເນາະ. ມັນກະກຳລັງຫັ້ນແຫຼະເນາະ ຢູ່ໃນລະຫວ່າງສຸກແດ່ບໍ່ສຸກແດ່ນະ. ກິນ ໃຜມັກສົ້ມກະຖືວ່າໂອເຄເນາະ ໃຜມັກຫວານກະລໍຖ້າອີກ. ໜ່ວຍມັນແຕກແບບນີ້ເນາະ ມັນເນົ່າເນາະ. ດຽວຈະພາເລາະຊົມໄປເລື້ອຍໆເນາະ ເພາະວ່າສວນເພິ່ນນີ້ກວ້າງຫຼາຍເນາະ ເລາະໝົດມື້ນີ້ກໍໜ້າຈະບໍ່ທົ່ວດອກ. ແຕ່ວ່າບ່າວຫີນກໍຈະພາໄປເລາະເບິ່ງຕົ້ນໃດທີ່ມັນສຸກ ມັນງາມຫັ້ນແຫຼະ ມັນແດງເນາະ. ແຕ່ວ່າທຸກຕົ້ນມັນກໍງາມໝົດຫັ້ນແຫຼະ ແຕ່ວ່າຢາກໃຫ້ເບິ່ງຕົ້ນທີ່ມັນແດງໆງາມໆຫັ້ນນະເນາະ. ນີ້ຄືຈັ່ງແບບນີ້ ເຫັນບໍ່? ມັນມີຫຼາຍຢູ່ ແຕ່ວ່າມັນຍັງທັນສຸກຊີ້ນະເນາະ. ເຫັນບໍ່? ມັນຍັງຂຽວຢູ່. ດຽວຈະພາໄປເບິ່ງຕົ້ນນີ້ເນາະ ມັນເຫັນວ່າມັນສຸກດີເນາະ ເຫັນບໍ່? ແດງໆນີ້. ຕອນນີ້ນີ້ຄືຈະແຊບເວີຍ. ເກັບນີ້ງາມໆນີ້ກິນເນາະ. ມາຮອດສວນລິນຈີ່ ບໍ່ກິນລິນຈີ່ກະຄືວ່າແຫຼະ ສ່ຳວ່າກິນເຂົ້າບໍ່ບ່າຍແຈ່ວຫັ້ນແຫຼະເນາະ. ເລາະລົງໄປຂຶ້ນນັ້ນແທ້ ບັກຫຼາຍ ເລາະລົງໄປ ບັກຫຼາຍ. ຕົ້ນນີ້ແຊບເລີຍ ຫວານເລີຍ. ຫວານຕົ້ນນີ້ເນາະ. ລົງໄປລູກມັນແຫ້ງແດງ ແຫ້ງງາມ. ຫວານແລ້ວ. ເພິ່ນວ່າຢູ່ລຸ່ມນີ້ມີສຸກຫຼາຍກວ່ານີ້ຊີ້ເນາະ. ເບິ່ງແຕ່ລະຕົ້ນຄວາມງາມເນາະ ມັນມີຫຼາຍຢູ່ ແຕ່ວ່າມັນຍັງບໍ່ທັນແດງພໍເນາະ ມັນກຳລັງແດງຫັ້ນແຫຼະ ກຳລັງສຸກ ມັນສຸກບໍ່ສະເໝີເນາະ ມັນອີ່ຫຍັງເກາະ ມັນບໍ່ທັນກັນຫັ້ນນະເນາະ ໜ່ວຍສຸກແດ່ ໜ່ວຍດິບແດ່. ກະບໍ່ຮູ້ຈະເວົ້າຫຍັງເນາະ ກະຈະພາໄປເລາະເບິ່ງຢ່າງດຽວເນາະ ແລ້ວອີ່ຫຍັງທີ່ເປັນທ້າຍ ບ່າວຫີນກະຈະຖ່າຍໃຫ້ເບິ່ງ. ດົນລະແບບບໍ່ໄດ້ເຫັນສວນລິນຈີ່ແບບນີ້ນະ. ເບິ່ງຫຼາຍໆເບິ່ງ. ໂອ້ ຕິດຄາຕົ້ນບໍ່? ແຊບ ຫວານ. ເພິ່ນວ່າສົ້ມ ແຕ່ວ່າມັນບໍ່ສົ້ມນະ. ສ່ຳນີ້ບ່າວຫີນວ່າພໍດີແຊບເນາະ. ກິນທຸກຕົ້ນ. ຮອດເວລາແລ້ວຄລິບນີ້ ຈະໜ້າຈະອີ່ມດີແຫຼະ. ມາເລາະກິນຟຣີ. ຕົ້ນນີ້ສົ້ມ. ຄວາມຫຼາຍ. ເລາະໄປເລື້ອຍໆເບິ່ງເນາະ ໄດ້ມາທັງທີ ໂອ້ ເບິ່ງ ເອົາໄປກິນເນາະ ເອົາໄປກິນ. ອັນນີ້ມັນສຸກດີເລີຍນີ້ນະ ເຫັນບໍ່? ມັນສຸກງາມເນາະ ມັນແດງດີເດ້. ເດ້ ໂອ້ ສຸດຍອດ ງາມ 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 ງາມ. ຖືວ່າອີກບໍ່ດົນເນາະ ຈະໄດ້ເປັນເຖົ້າແກ່ແຫຼະ ເປັນເຖົ້າແກ່ລິນຈີ່ແລ້ວນີ້ນະ. ປາ ບັກດົກໆເວີຍ. ເອົາຂອງເພິ່ນໄປກິນເນາະ ໂດຍບໍ່ເກງໃຈເຈົ້າຂອງເພິ່ນເລີຍເດ້ນີ້. ເຈົ້າຂອງເພິ່ນກໍຢູ່ນີ້ເດ້ ບໍ່ໄດ້ລັກເດ້ເນາະ. ເຈົ້າຂອງເພິ່ນເຮັດວຽກຢູ່ນີ້ ເຮົາກໍມາເລາະກິນໝາກກິນນະ. ລົງໄປແລ້ວວ່າລຸ່ມພຸ້ນ. ໄດ້ມາພວງໜຶ່ງເນາະ. ແບບບໍ່ເກງໃຈເຈົ້າຂອງເພິ່ນເລີຍນະນີ້ນະ ເກັບມາແບບບໍ່ເກງໃຈເພິ່ນເລີຍ ເພາະວ່າເພິ່ນພາມາເນາະ ມາແລ້ວກໍຕ້ອງໄດ້ກິນເນາະ ມາສວນລິນຈີນະ ມາສວນລິນຈີ ບໍ່ກິນລິນຈີກໍສ່ຳກິນເຂົ້າບໍ່ໄດ້ບ້າຍແຈ່ວຫັ້ນແຫຼະນະເນາະ. ສວນບັກກວ້າງໆເດ້ ຢູ່ລຸ່ມນີ້ກໍຍັງຫຼາຍຢູ່ນີ້ ຈະພາໄປເບິ່ງນີ້. ປາ ຕົ້ນນີ້ໃຫຍ່ງາມ ເບິ່ງເພິ່ນເຮັດຟາມໝູເດ້ນີ້ ມີໝູຫຼາຍຢູ່ເດ້. ໂຕໜຶ່ງ ອີກໂຕໜຶ່ງ ໂອ້ ໂຕນີ້ ສົບບັກໃຫຍ່ຍາວ ໂອ້ ໂຕນີ້ໝູພັນ ໂຕນີ້ໝູລາດ. ຢູ່ນີ້ອີກ ໂອ້ ກຳລັງລ້ຽງລູກ. ເອົາລະເນາະ ສຳລັບຄລິບນີ້ເນາະ ບ່າວຫີນກໍພາມາເລາະຊົມສວນລິນຈີຂອງອ້າຍເພິ່ນເນາະ ກໍຈະຂໍລາຈົບພຽງເທົ່ານີ້ເນາະ ແລ້ວພົບກັນໃໝ່ໃນຄລິບຕໍ່ໄປ.